ເອົາ ສະບາຍດີ ຕອນນີ້ຂຶ້ນມາຮອດເທິງແລ້ວພີ່ນ້ອງ ຕອນນີ້ ແຕ່ວ່າຍັງບໍ່ມີວີ່ແວວຊິເຫັນຜັກຫວອກຜັກຫວານຫຍັງ. ທີມງານເຮົາກໍເລີຍສີ່ຫ້າຄົນຂຶ້ນມານີ້ ຍັງມິດຈີ່ລີຢູ່ ຍັງບໍ່ເຫັນຮອດຕົ້ນຕອນນີ້. ນີ້ເດ້ ຕົ້ນນັ້ນບໍ່ຈັກເດ້ ຄັນແມ່ນ ແຕ່ຍັງບໍ່ມີຍອດຊ່ວງນີ້ ຝົນຫາກະໂຮຍເທື່ອດຽວ ຍອດລະຍັງບໍ່ມີ. ໄປເລາະໄປເລື້ອຍ ເລາະໆໄປທາງນີ້. ໂອ້ ນີ້ເທິງເຂົາແລ້ວ ເອົາຂຶ້ນທາງນັ້ນໃຫ້ເບິ່ງ. ຂຶ້ນເຂົາແລ້ວ ຍັງບໍ່ທັນໄດ້ເຄິ່ງໜຶ່ງນີ້. ຂຶ້ນມາໄດ້ໜ້ອຍໜຶ່ງ. ເລາະລົງຫັ້ນແລ້ວ ເລາະໆໄປຫັ້ນແລ້ວ ເລາະລົງ. ຮ້ອງຫາກັນຍັງບໍ່ທັນທີ່ໃດພີ່ນ້ອງ. ແລ້ວໝາກກະທຸນມາຍິງນົກນີ້. ໝາກກະທຸນມັນຊາຍດຽວເນາະ ນົກໄປຢູ່ພີ້ນົກ. ໝາກກະທຸນມາເນາະ ນົກນ້ອຍໄປແລ້ວ. ຖ້າໝາກກະທຸນມາກໍຫອບໜີແລ້ວ. ອໍ ພີ່ນ້ອງ ຍັງຂຶ້ນມາແຮງຊັນພຸ້ນ ຍັງຂຶ້ນມາແຮງຊັນເດ້ນີ້. ມີຫຍັງ? ເລາະໄປເລື້ອຍໆ ເລາະໄປນີ້ລະໄປ. ຫາຕົ້ນມັນກ່ອນ ຕົ້ນຍັງບໍ່ເຫັນເລີຍ. ໂອ້ ລາດອັນນັ້ນເນາະ. ນີ້ພາມາເຂົ້າປ່າພີ່ນ້ອງ ມື້ນີ້ແຕ່ເກົ່າຢູ່ແຕ່ໃນໂຮງງານ ມື້ນີ້ຢຸດງານເລີຍ ພາມາເຂົ້າປ່າເນາະ. ຄລິບນີ້ຊິບໍ່ໄດ້ຖ່າຍ ຢ້ານລົ້ມພີ່ນ້ອງ. ເມື່ອຍແລ້ວນີ້. ນີ້ເອົາພີ່ ໄປບອກຕົ້ນມາເບິ່ງແມ່ ຕົ້ນມັນໃຜເຫັນນີ້ ໄປເບິ່ງຕົ້ນມາແມ່ນີ້ ໃຜຮູ້ຈັກນີ້ ເຫັນບໍ່? ອັນຍັງບໍ່ມີຍອດນະ ມີແຕ່ຕົ້ນມັນ ໃບມັນຫຼົ່ນພີ່ນະ ຕົ້ນມັນນະ ຍັງບໍ່ມີຍອດພີ່ນ້ອງ. ໄປມາເກັບຜັກຫວານ ມີແຕ່ຕົ້ນ ຍັງບໍ່ມີຍອດພີ່ນ້ອງ. ໃບຍັງຂຽວ ໃບຍັງບໍ່ທັນລ່ວງພີ່ນ້ອງ ຍັງບໍ່ທັນປ່ຽນໃບເນາະ ເລີຍຍັງບໍ່ມີຍອດ. ປົກກະຕິຈະເຫັນຍອດເລັກໆນ້ອຍໆ ແຕ່ນີ້ຍັງບໍ່ທັນເຫັນຍອດເລີຍ. ເອົາ ດຽວເລາະໄປຕໍ່ພີ່ນ້ອງ ລອງໄປເບິ່ງອີກວ່າຊິມີບໍ່. ເຮົາຕ້ອງຫາເບິ່ງກ່ອນ ເຜື່ອມີຕົ້ນໃຫຍ່. ຕອນນີ້ໃບໄມ້ກໍຍັງບໍ່ທັນປົ່ງດອກ. ຢູ່ນີ້ມີສອງຕົ້ນ ແຕ່ວ່າຍັງບໍ່ທັນໄດ້ປ່ຽນໃບປ່ຽນຍອດເນາະພີ່ນ້ອງ.